ເອີຍ ເຢິງ. ໂທ້ ບາດ ກິນຢູ່ເປັນເດືອນພຸ້ນແຫຼະ ກະເຂົ້ານະ ອັນເດືອນປາຍ. ຈັກແລ້ວ ເຈົ້າວ່າເຂົາກິນເກັ່ງບໍ່ຈັກເນາະ. ບາງທີຄົນກຳລັງເຮັດເດ້ ຄົນກຳລັງເຮັດວຽກ ມັນເມື່ອຍ ກິນຫຼາຍມັນເບິດໄວເດ້. ເຂົ້າສອບໜຶ່ງໄດ້ຈັກເດືອນ? ຄືເດືອນ ໄດ້ເດືອນໜຶ່ງ ເດືອນປາຍ ເດືອນປາຍກໍຈຳເຮົາ. ຊຸມເຈົ້າມາເຂົ້າມື້ລະຈັກຖ້ວຍ? ຮອບທີສອງ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມກໍເຂົ້າມາຫາທາງຄອບຄົວຂອງນ້ອງສອນ ແລ້ວກໍນ້ອງມິ ອີກເປັນເທື່ອທີສອງ ພີ່ນ້ອງເນາະ. ຫຼັງຈາກທີ່ມື້ນັ້ນເຮົາກໍເຂົ້າມາເນາະ ມານຳສະເໜີແຫຼະ ເຫັນບ່ອນຢູ່ບ່ອນເຊົາຂອງເຂົາເນາະ ທີ່ວ່າຍາດບໍ່ໃຫ້ຢູ່ນຳຫັ້ນແຫຼະເນາະ. ຍາດກໍຄືເຮືອນຫຼັງນີ້ເປັນແບບ ເຮືອນຫຼັງນີ້ກໍຊິເປັນເຮືອນມູນເຮືອນມັງຂອງພໍ່ຂອງແມ່ຫັ້ນນະເນາະ. ຊິວ່າຜູ້ທີ່ຢູ່ນີ້ກໍເປັນ ມີສັກວ່າເປັນນ້າບ່າວຫັ້ນນະ ເປັນນ້າບ່າວ ເປັນນ້າບ່າວນີ້ກໍຊິເປັນນ້ອງຊາຍຂອງແມ່ ນ້ອງຈະເອີ້ນແມ່ ຈະເອີ້ນນ້າບ່າວເນາະ. ເພິ່ນບໍ່ໃຫ້ຢູ່ແລ້ວ ເພິ່ນໃຫ້ອອກມາຢູ່ກະຕູບກະຕ໊ອບ ໃຫ້ນ້ອງສອງຄົນນີ້ຊິໄປຢູ່ບ່ອນອື່ນກໍບໍ່ມີບ່ອນໄປ. ແລ້ວກໍມີຄອມເມັນມາຄອມເມັນຫຼາຍໆເນາະ FC ບາງຄູ່ບາງຄົນ ເພິ່ນກໍບໍ່ເຂົ້າໃຈ ພີ່ນ້ອງເອີຍ ວ່າເປັນຫຍັງຈັ່ງບໍ່ໄປຫາກ່ຽວຍົງກ່ຽວຫຍ້າມາມຸງ ຈັ່ງຊັ້ນຈັ່ງຊີ້. ມັນກະໄມ້ຕອກຂອກຕາກໍຄືບໍ່ຕັດມາເຮັດດີໆແດ່. ອັນນີ້ມັນ ຄັນເຮົາບໍ່ມີແລ້ວ ມັນໄປຕັດຂອງໝູ່ກໍບໍ່ໄດ້ເດ້ ພີ່ນ້ອງເອີຍເນາະ. ຫຼືບາງທີໝູ່ບ້ານ ບາງໝູ່ບ້ານເຂົາກໍບໍ່ມີໄດ໋ ຫຍ້າແພກຫຍ້າຄານີ້ບໍ່ມີເນາະ. ອັນນີ້ເຮົາເວົ້າຄວາມຈິງ ແຕ່ວ່າບ້ານເຮົານະ ຢູ່ໃນນານະບໍ່ອຶດ ແລ້ວກໍເລື່ອງໄມ້ຄືກັນ ໄມ້ກໍບໍ່ອຶດ ສ່ຳຊິເຮັດຕູບເຮັດຖຽງນະ. ແຕ່ອັນນີ້ບັດ ບາງທີບັດແຖວນີ້ເຂົາຫວງໄດ໋ ເຂົາຫວງຫ້າມເນາະ ເພາະວ່າເຂົາເສຍພາສີຫັ້ນນະ ໄມ້ມັນເປັນລາຄາ ມັນອຶດ ແລ້ວເຂົາກໍເອົາໄວ້ລົງເຜົາຖ່ານຂາຍໄດ້ນີ້ ມັນກໍໄດ້ເງິນເປັນລາຄາອີກຫັ້ນນະ. ໄມ້ນ້ອຍໆນີ້ ເທົ່າແຂນ ເທົ່າໂປ້ມືນີ້ກໍ ເຂົາກໍບໍ່ຢາກໃຫ້ຕັດຄືກັນ ຄັນເຈົ້າຂອງເຂົາ ຜູ້ເຂົາຫວງຫັ້ນນະ. ນາໃຜນາມັນແຫຼະ. ແມ່ນ ມື້ນີ້ກໍຊິມາເປັນສະພານບຸນເນາະ ເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເດີ ທັງເອື້ອຍວາສະໜາເພິ່ນເນາະ. ອັນນີ້ເປັນບ່າວລາວເດີ ທີ່ວ່າແນະນຳໃຫ້ເພິ່ນເອງເນາະ ແນະນຳໃຫ້ເອື້ອຍວາສະໜາເພິ່ນໄດ້ເຫັນເນາະ ເພິ່ນກໍເລີຍຊິວ່າເປັນການຊ່ວຍເຫຼືອເຂົ້າມາເບື້ອງຕົ້ນກໍແມ່ນ ພີ່ນ້ອງເອີຍເນາະ. ກໍດີໃຈນຳເພິ່ນເນາະ ໃຫ້ເພິ່ນຢູ່ດີມີແຮງເດີ ທັງເອື້ອຍວາສະໜາກໍດີ ແຕ່ວ່າ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນໂຊກເພິ່ນໝານ ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າເນາະ. ເອົ້າ ມີຮອດໝົດບາດນີ້ ຍັງປຽກ. ນີ້ເດ້ ບ່ອນຢູ່ບ່ອນເຊົາກໍໄດ້ ພີ່ນ້ອງເອີຍເນາະ. ເອົາ ສະບາຍດີທາງເຈົ້າຂອງກ່ອນ. ສະບາຍດີ ສະບາຍດີ ອໍ ສະບາຍດີ ສະບາຍດີ ສະບາຍດີອີນາງ ສະບາຍດີ ອີນາງ ຜູ້ຊາຍ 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 ບໍ່ຖາມເລີຍເນາະ. ກິນຢູ່ບໍ່ຂະໜົມ? ແນວໃໝ່ ກິນຢູ່ບໍ່ຂະໜົມ? ມື້ນະຫາຢາກກິນຂະໜົມເນາະ ເຫັນລົດຕະຫຼາດມາ. ດຽວຊິຖ່າຍເບິ່ງບ່ອນຢູ່ບ່ອນນອນກ່ອນ ບ່ອນພັກບ່ອນເຊົາເຂົາອີກເທື່ອໜຶ່ງ ວ່າໄປກວບແມງແຄງ ໄປກວບແລ້ວບໍ່? ໄດ້ແລ້ວບໍ່ແມງແຄງ ໄດ້ບໍ່? ໄປແຕ່ຄືນນັ້ນວານນີ້ ຢາກກິນແຈ່ວແມງແຄງນະ ດຽວນີ້ວ່າຕຳແຈ່ວແມງແຄງ ພີ່ນ້ອງເອີຍ. ບໍ່ເປັນຫຍັງ ນີ້ແຫຼະ ບ່ອນຢູ່ບ່ອນເຊົາເຮົາກໍໄດ້. ອັນນີ້ກໍຊິເປັນການຊ່ວຍເຫຼືອເບື້ອງຕົ້ນເນາະ ເຊິ່ງຊິໄດ້ຫຍັງມີຫຍັງກໍດຽວຈັ່ງເບິ່ງນຳກັນຫັ້ນລະ. ໂຕ ຜູ້ຕັ້ງກ້ອງຕັ້ງຢູ່ໃກ້ແທ້ເວີຍ. ຈັກໜ້ອຍນ້ອງມິຊິເຂີນກ້ອງເດ້ມື້ນີ້ ນ້ອງມິກັບນ້ອງສອນເນາະ. ຜູ້ເມຍນີ້ 19 ໄດ້ເນາະ ໂດຍ ຜົວນີ້ 22 21 21 21 ປີກັບ 19 ປີ ພີ່ນ້ອງເອີຍ. ມີລູກນຳກັນຜູ້ໜຶ່ງ. ຮູ້ຢູ່ບໍ່ນີ້ວ່າຜູ້ໃດນີ້ເວົ້າຢູ່ນີ້? ໃຜ? ຮູ້ຈັກຊື່ແຫຼະ? ໂດຍ. ບ່າວຫຍັງ? ບ່າວລາວ. ບ່າວລາວ ກັບໃຜ? ສາວໄລເດີ. ໂດຍ. ສາວໄລ ຫຼືວ່າແມ່ນ້ອງລຸງ. ບ່າວລາວນີ້ກັບສາວໄລນີ້ກໍຊິມີສັກເປັນເອື້ອຍເປັນອ້າຍຊຸມເຈົ້າພຸ້ນແຫຼະ ເພາະວ່າໂຕບ່າວລາວນີ້ກໍ 37 38 38 ປີ. 38 39 ແລ້ວ. ພາລູກເອີ້ນລຸງພຸ້ນກໍໄດ້ເດີ. ຝົນຕົກ ຢູ່ບ້ານຂ້ອຍຝົນຕົກ ຈົນປຽກເບິດ. ເອົາອອກມາຈາກ ອອກຈາກຖົງກ່ອນ. ຝົນຕົກມານຳທາງ ບໍ່ເປັນຫຍັງດອກ ເຂົາປູກອັນນັ້ນໄວ້ ລະວັງມັນໂຍດ. ອັນນີ້ເຫັນຂະໜົມເລີຍເອີຍ. ເອົານະ ໄປເອົາອັນນັ້ນກ່ອນ. ອັນໃດ? ໄປເອົາກະສອບເຂົ້າມາ ໄປກະສອບໜຶ່ງ. ໃຫ້ຜົວນະໄປຍົກເອົາ. ແຂງແຮງດອກ ຄາບເປັນມັດໆຢູ່. ຍົກລູກຍົກເມຍນີ້ສະບາຍເລີຍບໍ່ຈັກເນາະ. ດຶງມາໂລດກະສອບໜຶ່ງ. ລະວັງມັນເກາະເດີ ຢ່າມັນຂາດ. ເອົານອນ ເອົານອນລົງ ເອົານອນທາງຂວາງ ທາງຍາວ. ຫັ້ນແຫຼະ ມາ. ມື້ລະສອງຖ້ວຍ ຖ້ວຍໃຫຍ່ຖ້ວຍນ້ອຍ. ຖາມຄືຖ້ວຍໃຫຍ່ຖ້ວຍນ້ອຍ. ເຂົ້ານີ້ຊິເອົາຂຶ້ນໄວ້ໄດ້ຢູ່ບໍ່ນີ້ ມັນຊິບໍ່ຫັກບໍ່? ຊິໄປໄວ້ໃສເຂົ້າ? ເພາະວ່າຢ້ານຄົນບໍ່ຢູ່. ສົມມຸດຊິໄວ້ໃສ ແບບສາມເຈົ້າບໍ່ຢູ່ ຢ້ານເຂົາມາລັກເດ້ ຂອງຢູ່ຂອງກິນ. ເອົາໄວ້ນຳເຮືອນເຂົາເຈົ້າ. ເຮືອນ ເອົາໄວ້ຢູ່ນີ້ໄດ້ຢູ່ບໍ່? ເຂົາໃຫ້ໄວ້ຢູ່. ຫຶ? ໄດ້ຕິ ຂໍ ກ້າຂໍແບບຍັງຄຸຍກັນຢູ່ບໍ່? ຍັງຄຸຍຍັງເວົ້າກັນຢູ່ບໍ່? ຄຳສອງຄຳນັ້ນ. ຄຳສອງຄຳ. ແບບມີວຽກຈັ່ງເວົ້າ. ແມ່ນ. ອັນນີ້ເດ້ ເຮືອນໃຜເກາະ? ເຮືອນປ້າ. ອັນຝາກໄວ້ນຳລາວບໍ່ໄດ້ບໍ່ຊະ? ໄດ້ ຄັນລາວເມືອມື້ໃດກໍໄດ້. ແລ້ວເຂົາເຈົ້ານອນບໍ່? ກາງຄືນມານອນບໍ່? ໂດຍ. ຄັນໄວ້ນີ້ແມ່ນຫຍັງດອກ ເຂົາຢ້ານມັນຫັກ ແລ້ວກໍອີກຢ່າງເຮືອນເຮົາບໍ່ດີເດ້ ແບບຄົນພັດບໍ່ຄ່ອຍຢູ່ ແບບ ຢ້ານມັນຫັກ ຢ້ານມັນຫຍັງຫັ້ນແຫຼະ. ເບິ່ງນີ້ກວ່າບໍ່ໄດ້ເອົາຕະປູ ເອົາເຄືອມາມັດເອົາ. ເຄືອມັດ ບໍ່ມີຕະປູບໍ່ ຫຼືແນວໃດ ຫຼືວ່າມັນຕອກບໍ່ໄດ້ບໍ່? ມັນບໍ່ພໍ. ອໍ ມັນບໍ່ພໍ ໃສ່ເຄືອ ເຄືອໄດ້ມາມັດເອົານີ້ເນາະ ເຮົາກໍສັງເກດເບິ່ງ ໃສ່ເຄືອມັດ. ເຄືອຂາດເຮັດໃຫ້ໄດ້ບາດນີ້ ແບບວ່າຄືຄ້າງຈັບໆ ມັນ ເສົາກໍເສົາງາມເດ້ ເພາະວ່າເຮົາບໍ່ໄດ້ມີຕະປູເດ້ ເຮົາເລີຍຫາເສົາງາມ. ເຮັດເປັນໄມ້ງາມ ແລ້ວກໍເຄືອມັດເຂົ້າໂລດ. ແມ່ນ. ຫິ້ງເຂົ້າ ຫິ້ງເຂົ້າໂລດ ແບບພໍຢູ່ໄດ້ຫັ້ນນະ. ດີໃຈບໍ່ບັກຫຳ? ດີໃຈ. ດີໃຈບໍ່? ດີໃຈ. ຊື່ແນວໃດກໍລືມຊື່ເລີຍ. ມັງກອນ. ມັງກອນ. ມັງກອນນ້ອຍ ຕໍ່ໄປກໍຊິເປັນມັງກອນໃຫຍ່ແຫຼະ. ມັງກອນໃຫຍ່ ມັງກອນນ້ອຍບໍ່? ພໍ່ແມ່ບໍ່ມີ ນ້ອງສອນກໍດີ ລູກອັນ ພໍ່ແມ່ນ້ອງສອນນະ ມີແຕ່ນ້ອງຄົນດຽວນະບໍ່? ສາມຄົນ. ສາມຄົນ ເອົາລູກເອົາເມຍເບິດແລ້ວ? ເອົາຜູ້ຍິງເຂົາໄປເຮັດວຽກໝົດ. ອໍ ຍັງບໍ່ທັນໄດ້ຜົວບໍ່? ບໍ່. ເຮັດວຽກຢູ່ໃສນະ? ຢູ່ວຽງ. ຮະ? ຢູ່ວຽງ. ເອົາ ສົມມຸດວ່າເຂົາມາ ເຂົາຊິມາຢູ່ໃນໃສຊະ? ຈັກ ເຂົາກໍຢູ່ນຳເຂົາແຫຼະ. ມາຢູ່ນຳລາວບ່າວຄືເກົ່າ. ຊິເອົາງ່າຍໆຊະ ກໍຊິມາຢູ່ເຮືອນແບບ ເຂົາຮຽກວ່າເຮືອນກົກເຮືອນເຄົ້າເນາະ. ເປັນເຮືອນມູນ. ເປັນເຮືອນມູນ. ຕາມຫຼັກແລ້ວນີ້ ບໍ່ ພວກນີ້ຕ້ອງຫາເງິນແບບຕ້ອງແຍກອອກມາແລ້ວ ເພື່ອຄວາມເປັນສະດວກສະບາຍເຈົ້າຂອງ ເພື່ອຄວາມເປັນສ່ວນໂຕ. ໝາຍເຖິງອັນ ສອນ ແບບເຂົານ້ອງສອນ ແລ້ວກໍ ນ້ອງ ເປັນນ້ອງບໍ່ ຫຼືເປັນເອື້ອຍ? ເຂົາເປັນລູກກາງ. ອໍ ມີເອື້ອຍກັບນ້ອງຜູ້ໜຶ່ງເນາະ. ຕ້ອງຫາເງິນແຍກອອກມາຕ່າງຫາກແລ້ວພວກນີ້ ເພາະວ່າເຮົາຊິມາໃສ່ຢູ່ແບບໃນເຮືອນມູນນີ້ມັນບໍ່ໄດ້ດອກພີ່ນ້ອງ ຢູ່ກັນຫຼາຍຄົນ ອຶດອັດ ບໍ່ສະດວກສະບາຍ ຫາຍໃຈບໍ່ທົ່ວທ້ອງ ນີ້ປະມານນັ້ນເດ້. ອັນນີ້ຄືໂຕບ່າວລາວເອງດອກ ຊິເປັນຈັ່ງຊັ້ນ. ໃຜກໍຊິຄືກັນ. ຫາຍໃຈບໍ່ທົ່ວທ້ອງ. ນ້ອງມິໄດ້ຫາຍໃຈເຕັມປາກເຕັມຄໍຢູ່ບໍ່? ຢູ່ກັນຫຼາຍໆຄົນ ຢູ່ ເຮັດຫຍັງກະ ສະດວກສະບາຍຢູ່ບໍ່? ເຮັດຫຍັງກະຢູ່ແບບເກັງໆ ຄຳໆໝູ່ເດ້ ມັນຢູ່ກັນຫຼາຍຄົນເດ້ ມັນບໍ່ສະດວກສະບາຍ. ແບບຊື້ຫັ້ນຊື້ນີ້ ເຮົາກໍຕ້ອງໄດ້ກິນເບິດ ຕ້ອງແບ່ງເບິດ ຄວາມຢູ່ຄວາມກິນ. ແຕ່ຄືເຮົາຢູ່ຄອບຄົວເຮົາພັດຫ້ວຍ ມີຫຍັງເຮົາກໍກິນໄດ້ ບໍ່ມີໃຜວ່າອີກ. ກິນສ່ຳໄດ້ສ່ຳມີ ບໍ່ມີແລ້ວກໍອົດ. ມື້ນີ້ນະບໍ່ໄປຫາມົດແດງເນາະ? ໄປຢູ່ບໍ່? ໄປ. ເອົ້າ ແນວໃດຜົວວ່າໄປ ເມຍວ່າບໍ່ໄດ້ໄປ? ລາວກໍໄດ້ໄປ. ໄປ ຈະຖືກເດ້. ໃຫ້ແຕ່ຜົວໄປ. ໄດ້ຢູ່ບໍ່ຊະ? ໄດ້ຈັກແສນ? ໜ້ອຍດຽວ. ຂາຍແຫຼະ? ບໍ່. ເອົາໄປກິນເອງບໍ່ ຫຼືວ່າແນວໃດ? ໄປຂາຍນະ. ອໍ ໂຮມໄວ້ນີ້ບໍ່? ເອົາແມງແຄງໄດ້ຊະ ໄດ້ຫຼາຍຢູ່ບໍ່? 10 ໂຕ 20 ໂຕ. ຂາຍເລີຍ. ຂາຍແຕ່ເມື່ອວານ. ໄດ້ຈັກພັນນະ? ເຂົາຊື້ໂຕລະພັນ. ໂຕລະພັນ 10 ໂຕກໍໄດ້ 10 ພັນ. ແມງແຄງໂຕລະພັນເດ້ພີ່ນ້ອງເອີຍ. ມີເງິນໄດ້ຈັ່ງໄດ້ກິນນີ້ ແມງແຄງນີ້ກໍໄດ້. ບໍ່ມີເງິນກໍບໍ່ໄດ້ກິນຄືກັນເດ້. ຫາຍາກເດ້ແມງແຄງນີ້ກໍ ມັນຢາກອຶດເລີຍຊຸມື້ນີ້. ມີຢູ່ບໍ່ທາງນີ້? ມີຫຼາຍຢູ່ບໍ່? ມີ. ຕ້ອງໄດ້ຂຶ້ນມາແລ້ວເນາະ. ແມ່ນ. ຕ້ອງພວກອັນປີນຕົ້ນໄມ້ເກັ່ງໆ ໄດ້ຈັ່ງຫາແມງແຄງໄດ້. ນ້ອງສອນຄືຊິຂຶ້ນຕົ້ນໄມ້ເກັ່ງເນາະ. ມັນຈຳເປັນເນາະ. ມັນຈຳເປັນຫັ້ນແຫຼະພີ່ນ້ອງ ມັນຕ້ອງດີ້ນຮົນຫັ້ນນະ. ແກະໃຫ້ລູກກິນໂລດນະ ຂະໜົມນະ ໃຫ້ມັນກິນໂລດ. ຢ່າງໜ້ອຍມັນຊິ ເບິ່ງຍັງປຽກນ້ຳ. ຄິດວ່າຊິເຂົ້າມາບໍ່ໄດ້ເດ້ມື້ນີ້. ຝົນຕົກເດີ ຝົນຕົກ. ບ້ານວ່າລາວຝົນຕົກ ມານຳທາງສຸດທາງເລີຍ ແຕ່ເຊໂນ. ຈົນວ່າຊິປ່ຽນໃຈ ວ່າ ແຕ່ຢູ່ເຮືອນພຸ້ນ. ວ່າຊິປ່ຽນໃຈ ຢ້ານໄປບໍ່ໄດ້ ວ່າລົດເຂົ້າບໍ່ໄດ້. ມາເຊໂນບັດແຫ້ງແຮງ. ເຄີຍໄປບໍ່ເຊໂນ? ເມຍເດ້ ເຄີຍໄປຢູ່ບໍ່? ບໍ່ເຫັນຮອດເຊໂນຊ້ຳ. ບໍ່ເຫັນເຊໂນ ເຫັນແຕ່ວຽງຈັນ. ເຫັນແຕ່ວຽງຈັນ. ອ້າວ ຈະໄປທາງໃດຊະວຽງຈັນ ຈະບໍ່ຜ່ານເຊໂນ? ບໍ່ໄດ້ເຂົ້າເຊໂນ ເຂົ້າເຊໂນ. ຜ່ານຊື່ໆເນາະ ວ່າເຊໂນ. ໂອ້ຍ ບໍ່ໄດ້ເຂົ້າເຊໂນ. ເຂົ້າ. ສ່ວນມາກກໍໄປເຮັດວຽກຢູ່ແຕ່ວຽງດອກແຖວນີ້. ເຂົາເຈົ້າບໍ່ມັກໄປອັນກຸງເທບເນາະ. ໄປກຸງເທບບັດມັນໃຊ້ທຶນຫຼາຍ ເງິນທຶນຫຼາຍ. ທຶນຫຼາຍກໍໄດ້ຜົນຕອບຮັບມັນກໍດີກວ່າໄດ໋ ຄັນຊິເວົ້າ. ແຊບບໍ່? ແຊບບໍ່? ບໍ່ໄດ້ມີພີ່ມີນ້ອງຕິ ບັກຫຳມັງກອນນ້ອຍ? ຍັງຊິເອົາອີກຢູ່ບໍ່? ບໍ່ຈັກ. ບໍ່ເຫຼືອ ເຮົາກໍໄດ້ຜູ້ດຽວເດ້ ເພາະວ່າ ບໍ່ວ່າຕອນນີ້ນີ້ຍັງຊິຄິດຊິເອົາຢູ່ບໍ່ ຫຼືວ່າແບບນັ້ນເດ້? ອ້າວເຕີ ຂໍອະນຸຍາດຖາມ ກິນຢາຄຸມກັນຢູ່ບໍ່ນີ້? ຄຸມກັນຢູ່ເນາະ. ຄັນບໍ່ຄຸມແລ້ວລຽບຮ້ອຍພີ່ນ້ອງເອີຍ. ເພາະວ່າສ່ວນມາກເທົ່ານີ້ເຂົາເຈົ້າຊິເອົາລູກແບບຫົວຮຽງຫົວໂລດໄດ໋ ຕິດປີທ້າຍປີໂລດໄດ໋. ດີແລ້ວຮູ້ຈັກຄຸມໄວ້. ເພາະວ່າເຮົາຍັງບໍ່ພ້ອມ. ເຮົາກໍຍັງພໍສ່ຳນີ້ ຄືແບບນີ້ໄດ້ໃນເຮືອນຊານເຮົາກໍ ເກີດມາອີກຈັກຊິໄປຢູ່ ຢ້ານລູກມາຕົກລະກຳລຳບາກນຳ ບໍ່ແມ່ນຫຍັງດອກ. ຊຸມເຈົ້າກໍຊິພອຍລຳບາກໄປນຳອີກ ຕ້ອງຮັບພາລະ. ຖ້າເກີດວ່າພໍ່ເປັນພໍ່ແມ່ເປັນແມ່ໄດ໋ ຖ້າເກີດວ່າໄດ້ອອກມາແລ້ວມາຖິ້ມມາປະເຮົານັ້ນ ແບບບໍ່ສົນໃຈໃຍດີລູກນະ ອັນນັ້ນກໍເປັນບາບເຂົາ. ກິນອົດ ອົດໆຢາກໆ ອົດໆຢາກ ອ້າວ ສົງສານເຂົາໄດ໋ແບບນັ້ນ. ສົງສານລູກຫັ້ນແຫຼະ ຄືເຮົາໃຫ້ເຂົາເກີດມາແລ້ວ ເຮົາກໍຕ້ອງເບິ່ງແຍງເຂົາໃຫ້ກຸ້ມຫັ້ນນະ ຕ້ອງລ້ຽງເຂົາໃຫ້ໄດ້ ປະມານນີ້ເດີນ້ອງສອນ. ຄັນວ່າ ໂອ້ຍ ເອົາຜູ້ດຽວກ່ອນ ເຮົາຍັງບໍ່ມີກຳລັງພໍດອກ ຊິລ້ຽງສອງຄົນສາມຄົນທີດຽວ ແຕ່ຜູ້ດຽວນີ້ກໍຍັງພໍແຮງແຫຼະ. ວ່າແຕ່ລົດຕະຫຼາດຍັງບໍ່ມາຮອດບໍ່ນີ້ ລົດຕະຫຼາດຮະ? ປິດແລ້ວບໍ່? ຄືເຫັນຈອດຢູ່ໂຕນະ ເຂົາໄປແລ້ວບໍ່? ອັນນີ້ຄັນສຸດທ້າຍດອກ ອັນຍາຍນີ້ນະ. ອັນນີ້ຄືຜູ້ໃຫຍ່ໃຈດີຈາກຕ່າງປະເທດເດີ ເພິ່ນຢູ່ແຄນາດາ. ເຄີຍໄດ້ຍິນບໍ່ປະເທດແຄນາດາ? ບໍ່ເຄີຍເນາະ. ປະເທດແຄນາດາ ຝາກເງິນມາຊື້ເຂົ້າກະສອບໜຶ່ງ ແລ້ວກະນີ້ແຫຼະ ມາມ່າ ປາກະປ໋ອງ ເຮີ້ຍ ໄຂ່ ໄຂ່ ປາກະປ໋ອງຍັງບໍ່ທັນໄດ້ມີ. ປາກະປ໋ອງບໍ່ມີ. ດຽວປາກະປ໋ອງຊິມານຳຫຼັງ ເອົາໄຂ່ກັບມາມ່າໄປກິນກ່ອນ. ໄປເຮັດຢູ່ເຮັດກິນຢູ່ໃສກໍ ເວລາໝໍ້ແຫກແຕກກະໂປະມີແລ້ວຫວາ? ແຫກແຕກກະໂປະ ຖາມກັນ. ໃສ່ບ່ອນເຂົາດັງໄຟກໍຢູ່ພຸ້ນເດ້ ເຂົາເຮັດກິນຢູ່ພຸ້ນ. ຄືສົມມຸດວ່າ ຫຼັງຄົງຫຼັງຄານີ້ນະ ມີຢູ່ບໍ່ບ່ອນໄປກ່ຽວຍຸງກ່ຽວຫຍ້າ? ສົມມຸດວ່າຫຍ້າຄົງຫຍ້າຄາ ມີບໍ່? ບໍ່ມີ. ເພາະວ່າຄັນມີເຂົາເຈົ້າກໍຄືຊິກ່ຽວມາຂາຍກັນເບິດແຫຼະ ມັນເປັນລາຄາ ເພາະວ່າຄົນເຂົາຊື້ກັນເດ້. ພາອັນກະຕາດນີ້ໄປເກັບມາແຕ່ທາງໃດ? ຖາມແມ່ນນີ້ຊະ ບໍ່ໃຜເອົາໃຫ້ເຈົ້າ? ໄດ້ ຄືວ່າໃບມັນອັນນັ້ນນະ ຄືວ່າຕົວ ຜາກະຕາດ. ໂອ້ ເກັບເອົາໃນນີ້. ໂດຍ ແມ່ນ ພວກຂ້ອຍຖາມວ່າຄຳວ່າເກັບຕົວເນາະ FC ຊິວ່າ ເກັບເອົາຈາກນີ້ ຈາກຫຼັງນີ້ ເກັບມາຈາກເຮືອນເກົ່າເຂົາເຈົ້າ ເຂົາບໍ່ເອົາ ເຂົາຖິ້ມແລ້ວມັນຂາດມັນກິດແຫຼະ ກໍເລີຍເອົາມາໃສ່. ແມ່ນ ເຂົາເອົາແຕ່ໂຕດີໆ ແລ້ວເຂົາກໍໄປ. ເອົາອອກໄປຢູ່ນາບໍ່? ໂດຍ. ຄັນມີໝູ່ກໍແບ່ງໝູ່ກິນນຳເດີ ມັງກອນນ້ອຍ ໂດຍ ເດີ ຂະໜົມນະເດີ. ເດ້ ໂດຍ ຈັກໜ້ອຍມັນເຫັນດຸໆ ມັນກໍຢ້ານ ດື້ບໍ່? ດື້ ອັນເດ ສຸດ ສຸດ ຜູ້ຊາຍຫັ້ນເນາະ ມັນກໍດື້ທຳມະດາແດ່ຈັກໜ້ອຍ ຢາກໄປຫຼິ້ນນຳໝູ່ແຫຼະນະ ເບິ່ງນີ້ ຄິດຢູ່ບໍ່ວ່າຊິໄດ້ນີ້ ຊຸມເຈົ້າ? ບໍ່ ນ້ອງມິ? ຄິດຢູ່ບໍ່? ໄອ້ແລ້ວບາດນີ້ ຄິດວ່າຊັ້ນ ຄິດວ່າຊິໄດ້ ຄິດວ່າຊິໄດ້ ຄືຄິດແນວນັ້ນ? ຂໍ້ທີສາມ ຄືຄິດວ່າຊິໄດ້? ເປັນຫຍັງຈັ່ງຄິດວ່າຊິໄດ້? ອີຫຍັງມາໃຫ້ດົນຄວາມຄິດເຈົ້າວ່າຈັ່ງຊິໄດ້? ຈັ່ງຊິໄດ້ ຄືຂ້ອຍເຂົ້າມາຖ່າຍກັນ ເປັນແນວໃດຈັ່ງວ່າຊິໄດ້? ຍັງແມ່ເຖົ້ານີ້ ຮະ? ລາວເປັນໃຜ ເປັນພີ່ນ້ອງບໍ່? ປ້າ. ໄດ້ປ້າລະ ເຮືອນຫຼັງນີ້ນະບໍ່? ບໍ່. ປ້າກໍທຸກຍາກຄືກັນລູກເອີຍ. ປ້າກໍທຸກຍາກ ໃຫ້ເພິ່ນເດີລູກເດີ. ຍັງພໍມາໃຫ້ບໍ່? ແລ້ວບ່າວລາວເອີຍ ໂດຍ ຮູ້ຈັກຂ້ອຍອີກບໍ່? ໃຫ້ເຈົ້າລ່ຳໃຫ້ເຈົ້າລວຍ. ບໍ່ແມ່ນລາວເຄີຍໄປໄດ້ຫັ້ນບໍ່? ຂ້ອຍດຳໃຫ້ເປັນເຖົ້າແກ້ວ ເຈົ້າລ້ຽງລູກເຈົ້າໃຫຍ່ແລ້ວ ໃຫ້ເປັນເຈົ້າເປັນນາຍເດີລູກເດີ. ສາທຸ ສາທຸ ສົມພອນປາກເນາະ. ເອົາໄປຊອຍບໍ່? ໂອ້ຍ ຂ້ອຍກໍດີໃຈ ບ່າວລາວເອີຍ ເຈົ້າມາຊ່ວຍຫຼານ. ໂດຍ ຫຼານບໍ່ອັນນີ້? ຫຼານຄິງ ອັນນີ້ຫຼານຄິງ ລູກກຳພ້າ. ຮະ ໂດນຊອຍ ຮະ ຫຼານຄິງໆ ລາວ. ໂດຍ ໂດຍ ຂອບໃຈເດີ. ຂອບໃຈລາວ ລາວເອົາມາໃຫ້. ຊິຖາມມັນ ຖາມຮອດໃສລະບາງຢ່າງນະ. ຈະ ກຳລັງຊິຖາມ ຊິຖາມວ່າເຮັດຄິດໄດ້ຈັ່ງວ່າ ຄິດວ່າຊິໄດ້. ນ້ອງນີ້ກຳລັງໄຫ້ ກຳລັງຊິໄຫ້. ຖາມຈີ່ໄດ້ບໍ່? ຄິດແນວໃດຈັ່ງວ່າຊິໄດ້ ມີຫຍັງດົນຈິດດົນໃຈ ໃຫ້ເຈົ້າຄິດວ່າຊິໄດ້. ຄັນເຈົ້າຄິດແບບນັ້ນເຈົ້າບໍ່ໄດ້ ເຈົ້າກໍຜິດຫວັງໄດ໋. ແມ່ນບໍ່ນ້ອງມິ? ຄັນເຈົ້າຄິດວ່າເຈົ້າຊິໄດ້ ແລ້ວເຈົ້າບໍ່ໄດ້ ເຈົ້າຜິດຫວັງໄດ໋. ເຈົ້າມີຄວາມຫວັງແລ້ວວ່າເຈົ້າຊິໄດ້ ແລ້ວບໍ່ໄດ້. ບໍ່ໄດ້ກໍຜິດຫວັງແລ້ວບາດນີ້. ລອງເຕະສັງກະສີເດີ ໄປຫຼົບໃນສັງກະສີຊະ. ບໍ່ໄດ້ ຫຼືວ່າເຫັນໝູ່ໄດ້ແລ້ວກໍວ່າຊິໄດ້ຄືໝູ່ບໍ່ ແບບ ນີ້ບໍ່? ຫຼືວ່າຄິດວ່າເຮົາໄປຖ່າຍແລ້ວເຫັນເຂົາໄດ້ກັນບໍ່? ແບບນີ້ບໍ່? ບໍ່ນ້ອງມິ? ກະບໍ່. ແນວໃດຊະ? ມັນຂຶ້ນກັບດວງເຮົາຄືກັນໄດ໋. ບໍ່ໄດ້ໄດ້ເບິດທຸກຄົນໄດ໋. ອັນນີ້ຄືກັນ ອັນນີ້ກະບ່າວລາວນີ້ສົ່ງໃຫ້ຜູ້ໃຫຍ່ໃຈບຸນເພິ່ນເບິ່ງນີ້ ຄືເອື້ອຍວາດສະໜານີ້ ເອື້ອຍວາດສະໜາ ຈິດຕະພອນນີ້ ສົ່ງໃຫ້ເພິ່ນເບິ່ງ ເພິ່ນກໍເລີຍວ່າ ແບ່ງຊ່ວຍເຫຼືອມາທາງນີ້ແດ່ ເພິ່ນວ່າ. ເພິ່ນຊິຊ່ອຍອີກຄອບຄົວໜຶ່ງເນາະ. ທີ່ຈິງເພິ່ນຊິຊ່ອຍອີກຄອບຄົວໜຶ່ງ ແຕ່ວ່າກໍຊ່ອຍແລ້ວ ແຕ່ວ່າແບ່ງອອກມາ. ແຕ່ເພິ່ນກໍຊ່ອຍແລ້ວ ເພິ່ນແບ່ງອອກມາໃຫ້ຊຸມເຈົ້າສ່ວນໜຶ່ງຊະ ແລະ ພີ່ນ້ອງເອີຍເນາະ ຄ ຂົາກະຊິວ່າເປັນຄັ້ງແລກ ຄັ້ງທຳອິດໃນຊີວິດ. ຖາມເບິ່ງດູຫາ ເປັນຄັ້ງແລກບໍ່ ຫຼືວ່າເຄີຍມີ? ເຄີຍໄດ້ແບບນີ້ຢູ່ບໍ່? ບໍ່. ບໍ່ໄດ້ເນາະນ້ອງມິ. ບໍ່ເຄີຍໄດ້. ຮະ? ບໍ່ຄິດເນາະວ່າ ໃນຄວາມມັນຄິດ ບາງຄົນນີ້ກໍຊິບໍ່ຄິດວ່າ ເອີຍ ຊິມີມື້ເຈົ້າຂອງແບບນີ້ ເຈົ້າຂອງຊິໄດ້ຮັບຄືໝູ່ແບບນີ້ ແຕ່ນ້ອງມິ ຄິດ ບໍ່ວ່າໄດ້ວ່າຄິດແຕ່ມື້ມາຖ່າຍມື້ແລກ. ນ້ອງຊອນໄດ້ຄິດຢູ່ບໍ່ວ່າຊິໄດ້? ຮະ? ບ່າວລາວກໍບໍ່ໄດ້ຄິດໃດ໋ ທີ່ເຂົາມາຖ່າຍນີ້ກໍຄືແບບ ເພາະວ່າວິວກໍບໍ່ໄດ້ດີ. ທີ່ເຂົາມາຖ່າຍກໍສ່ວນມາກກໍຫວັງວ່າໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນ. ເຮົາລະຄິດວ່າຢ້ານຜູ້ໃຫຍ່ບໍ່ເຫັນ. ໃຫ້ເພິ່ນຍື່ນໄມ້ຍື່ນມືມາຊ່ອຍເຮົາແບບນີ້ນະ. ຮະ? ກໍບໍ່ແມ່ນວ່າຊິໄປໃຫ້ຄວາມຫວັງແຕ່ລະຄົນເນາະ ເຂົາໄປຖ່າຍກໍນີ້ວ່າ ເຈົ້າຕ້ອງໄດ້ອັນນັ້ນອັນນີ້ ບໍ່. ຢາກໄດ້ຫຍັງຫັ້ນນະ? ນ້ຳ. ໄປຕັກນ້ຳໃຫ້ລູກກິນໂລດ ມັນຢາກກິນນ້ຳ. ໄດ້ຢືນອັນນັ້ນບໍ່ໄດ້ບໍ່? ມັນຢາກຂຶ້ນ. ຂຶ້ນເອງລົງເອງໄດ້ແລ້ວບໍ່ນີ້? ໂອ້ຍ ພໍ່ແມ່ມັນ ໄດ້ ປ່ອຍໃຫ້ຂຶ້ນເອງລົງເອງແລ້ວບໍ່? ໂດຍ ຂຶ້ນເອງຢູ່. ຂຶ້ນເອງແລ້ວໄດ໋ນີ້. ຕັ້ງຄຸກັນເດີ ຕັ້ງຄຸເດີ. ຫົວກັນໄດ ຫົວກັນໄດໄມ້ລຳດຽວ. ກາດເອົາ ກາດເອົາຊື່ໆ ແລ້ວກໍບາກໃຫ້ມັນເປັນຜັກ ພໍໄດ້ຢຽບ. ຢຽບຂຶ້ນຢຽບລົງ. ແຕ່ວ່ານ້ຳນີ້ໄປອາບກັນຢູ່ໃສນີ້ ນ້ຳນີ້? ອາບຢູ່ໜອງ. ນ້ຳໜອງຊະບໍ່? ໂດຍ. ນ້ຳກິນນີ້ໄປຕັກເອົາເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເດີ. ພໍ ລົງມານັ່ງ ບັດນີ້ມາຂອບຄຸນຜູ້ໃຫຍ່ໃຈດີເພິ່ນ. ຍົກມືຂຶ້ນ ຂອບຄຸນອັນເອື້ອຍວາສະໜາ. ຂອບຄຸນເອື້ອຍວາສະໜາເດີ. ເວົ້າເມຍກໍດີ ໃຫ້ຢູ່ດີມີແຮງ. ນາມສະກຸນຈິດຕາພອນ ເອື້ອຍວາສະໜາ ຈິດຕາພອນ. ເອື້ອຍວາສະໜາ ຈິດຕາພອນ. ແມ່ນ ອວຍພອນໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍຂຶ້ນກວ່າເກົ່າ. ຂໍໃຫ້ລ່ຳໃຫ້ລວຍ. ຫ້ວຍ ມາຫ້າມໂຍນອີ່ຫຍັງລົງມານະ ປາດໂທ້. ຮະ? ໃສ່ ໃສ່ ໃສ່. ຢາກລົງຊະບໍ່? ໃສ່. ແພງ. ເອົາລົງກ່ອນ ເອົາລົງມາ ເອົາລົງມາ ເອົາລູກລົງມາກ່ອນ ດຽວນັ້ນມັນຊິຕົກ. ເຮັດຫຍັງ? ບໍ່ ເອົາ ຂອບຄຸນເພິ່ນ ຊິໄດ້ຈົບຄລິບບັດນີ້. ເວົ້າດັງໆ ໜ່ອຍເດີ. ຂອບຄຸນ ຂອບຄຸນ ເອື້ອຍວາສະໜາ ເອື້ອຍວາສະໜາ ຈິດຕະພອນ ຈິດຕະພອນ. ແມ່ນ ບັດນີ້ອວຍພອນໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍ ທີ່ວ່າຝາກເງິນມາຊື້ເຂົ້າ ແລ້ວກໍຂອງກິນໃຫ້ພວກນ້ອງໆ ວ່າຊີ້. ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍກວ່າເກົ່າ ກວ່າເກົ່າ. ຍັງວ່າບໍ່ເປັນເນາະ ເຈົ້າຕ້ອງບອກ. ແມ່ນ. ມາເຖິງຢູ່ສ້າງ. ໂອເຄ ຕາມນັ້ນແຫຼະ. ຂອບຄຸນຜູ້ເປັນສະພານບຸນ. ຂອບຄຸນຜູ້ເປັນສະພານບຸນ. ໃຜບາດນີ້? ຊື່ແນວໃດ? ບ່າວລາວ ແມ່ນ້ອງລຸງ. ແມ່ນ້ອງລຸງ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ກໍວ່າໄປ. ໃຫ້ລ່ຳໃຫ້ລວຍ. ຕາມນັ້ນແຫຼະ ຕາມນັ້ນແຫຼະ ເນາະ ເພາະວ່າຍັງ ເອົາ ສະບາຍດີ ສະບາຍດີ ເພາະວ່າຍັງໃໝ່ ພີ່ນ້ອງເອີຍ ກໍຍັງຊິເວົ້າບໍ່ເລື່ອນບໍ່ໄຫຼ ເວົ້າບໍ່ເປັນເນາະ. ເປັນຄັ້ງແລກເນາະ. ລຽບມາ ຊິຖ່າຍຮູບເອົາ ໜຶ່ງ ສອງ ສາມ.